ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເຊິ່ງຫຼາຍມື້ສົມຄວນເນາະ ເກືອບຈະຮອດເດືອນເນາະ ທີ່ວ່າຕິ່ງບໍ່ໄດ້ລົງຄລິບຫັ້ນນະທຸກຄົນເນາະ. ເຊິ່ງສາເຫດທີ່ບໍ່ໄດ້ລົງຄລິບ ມັນກໍມີຫຼາຍສາເຫດເນາະທຸກຄົນເນາະ. ແລ້ວກໍມື້ນີ້ຕິ່ງກໍຈະມາແຈ້ງຂ່າວໃຫ້ທຸກຄົນໄດ້ຮູ້ນຳກັນເນາະທຸກຄົນເນາະ. ໜຶ່ງຄືເລື່ອງທີ່ວ່າຕິ່ງຫັ້ນມີແຜນວ່າຈະໄປຂຶ້ນເຮືອນໃໝ່ນ້ອງຊາຍທຸກຄົນ, ແຕ່ວ່າມາຮອດດຽວນີ້ຫັ້ນນະທຸກຄົນເນາະ, ເຊິ່ງຕິ່ງຈະຂໍຕອບ FC ເລີຍວ່າຕິ່ງຫັ້ນບໍ່ໄດ້ໄປເລີຍທຸກຄົນເນາະ. ບໍ່ໄດ້ໄປກໍຜິດຫວັງໜ້ອຍໜຶ່ງເນາະທຸກຄົນເນາະ, ຜິດຫວັງແລ້ວກໍແອບນ້ອຍໃຈໜຶ່ງເນາະທຸກຄົນເນາະ, ແອບນ້ອຍໃຈໜຶ່ງ. ແລ້ວກະອີກຢ່າງແມ່ນ ເຖິງວ່າຕິ່ງຈະບໍ່ໄດ້ໄປ ແຕ່ວ່າຕິ່ງກໍມີຂອງໃຫ້ນ້ອງໜ້ອຍໜຶ່ງທຸກຄົນເນາະ, ເປັນຂອງແບບວ່າຕ້ອນຮັບຂຶ້ນເຮືອນໃໝ່ຫັ້ນນະທຸກຄົນເນາະ. ເຊິ່ງແບບວ່າຄົນລາວເຮົາມັກໃຫ້ກັນຫັ້ນນະທຸກຄົນເນາະ, ແຕ່ວ່າຕິ່ງບໍ່ຂໍບອກເທື່ອວ່າເປັນຫຍັງຫັ້ນນະ. ແຕ່ວ່າສາເຫດທີ່ບໍ່ໄດ້ໄປທຸກຄົນເນາະ ຄືອາດຈະມີຄົນຮູ້ເດ້ ແລ້ວກະຄົນທີ່ບໍ່ຮູ້ເດ້ເນາະທຸກຄົນເນາະ. ເຊິ່ງວ່າຕິ່ງຫັ້ນໄດ້ເກັບລູກມາລ້ຽງທຸກຄົນເນາະ, ເປັນລູກທີ່ວ່າມາຄ້ຳມາຄູນເລີຍກໍວ່າໄດ້ທຸກຄົນ. ເຊິ່ງວ່າຕິ່ງນະແຕ່ງງານໄດ້ 3 ປີເນາະທຸກຄົນເນາະ, 3 ປີ ແຕ່ວ່າບໍ່ມີລູກເນາະທຸກຄົນເນາະ, ບໍ່ມີລູກ ແລ້ວກະເລີຍວ່າ ໂຕວັນທີ 1 ເດືອນ 1 ຫັ້ນນະທຸກຄົນເນາະ, ວັນທີ 1 ເດືອນ 1 ໂຕປີນີ້ຫັ້ນນະ ໄດ້ມີແມ່ຂອງເດັກນ້ອຍເນາະ ເຊິ່ງເພິ່ນໝານລູກ ແລ້ວເພິ່ນຫັ້ນບໍ່ຢາກເອົາຫັ້ນນະ, ເພິ່ນບໍ່ຢາກເອົາເນາະ ກໍເລີຍວ່າເອົາມາໃຫ້ຕິ່ງເອົາເນາະ. ອາດຈະເພິ່ນໄດ້ຍິນຕໍ່ຈາກຄົນອື່ນເນາະວ່າຕິ່ງຫັ້ນຢາກໄດ້ລູກເນາະ, ຕິ່ງຫັ້ນຢາກເກັບລູກມາລ້ຽງຫັ້ນນະ, ເພິ່ນກໍເລີຍວ່າມາຫາຕິ່ງຢູ່ເຮືອນທຸກຄົນເນາະ, ມາເບິ່ງຫໍເບິ່ງເຮືອນນີ້ແຫຼະ. ແລ້ວບັດນີ້ຫັ້ນ ເພິ່ນມາເຫັນຕິ່ງແລ້ວກໍເລີຍວ່າມອບໃຫ້, ແຕ່ວ່າຕອນນັ້ນຍັງບໍ່ໄດ້ເກີດເທື່ອທຸກຄົນ, ຍັງໝານຢູ່ໃນທ້ອງເນາະ, ໄດ້ 7 ເດືອນ ໂຕເດືອນ 1 ຫັ້ນນະ, ໄດ້ 7 ເດືອນເນາະທຸກຄົນເນາະ. ເຊິ່ງວ່າດຽວນີ້ຫັ້ນ ລູກສາວຂອງຕິ່ງຫັ້ນໄດ້ເກີດມາແລ້ວທຸກຄົນເນາະ, ເກີດມາໄດ້ 14 ມື້ກັບມື້ນີ້ແລ້ວນະ, ອີກເຂົ້າ 14 ມື້ເນາະທຸກຄົນເນາະ. ເປັນຜູ້ຍິງທຸກຄົນເນາະ, ເຊິ່ງເພິ່ນເອົາໃຫ້ໂດຍທີ່ເພິ່ນບໍ່ໄດ້ຫວັງຜົນຕອບແທນ, ບໍ່ໄດ້ຮຽກຮ້ອງ ຫຼືວ່າຮ້ອງຂໍເງິນຄຳ ເງິນທອງເລີຍທຸກຄົນເນາະ. ເອົາໃຫ້ຕິ່ງລ້ຽງໂດຍທີ່ວ່າໃຫ້ຕິ່ງນີ້ຮັກແພງຄືລູກຫັ້ນນະທຸກຄົນເນາະ. ເຊິ່ງວ່າຕິ່ງໄດ້ຮັບເອົາທຸກຄົນ, ຮັບເອົາ ຮັບປາກວ່າເອົາເນາະ, ແລ້ວກໍບັດນີ້ຕິ່ງກໍໄດ້ຊື້ອັນແນວທີ່ບຳລຸງເນາະ, ບຳລຸງເດັກຢູ່ໃນທ້ອງຫັ້ນນະ, ແລ້ວກະຊື້ວິຕາມິນເນາະໃຫ້ກິນ, ເພາະວ່າຕອນໄປເອໂກແມ່ນນ້ຳໜັກຫຼຸດລົງຫັ້ນນະທຸກຄົນເນາະ. ແລ້ວກໍເຊິ່ງວ່າໝໍນັດເກີດແມ່ນເດືອນ 3 ທຸກຄົນ, ເດືອນ 3 ແຕ່ວ່າລູກຂອງຕິ່ງຫັ້ນເກີດກ່ອນເນາະທຸກຄົນເນາະ. ເກີດເດືອນ 2 ວັນທີ 22 ທຸກຄົນເນາະ. ແລ້ວກໍຕິ່ງກໍຮັບມາລ້ຽງ, ດຽວນີ້ກໍໄດ້ກວດເລືອດກວດອີ່ຫຍັງອັນໝົດແລ້ວທຸກຄົນເນາະ. ເຊິ່ງລູກສາວກໍແຂງແຮງເນາະ, ແຂງແຮງປົກກະຕິດີຫັ້ນນະ, ກໍເລີຍວ່າຮັບມາລ້ຽງ. ແລ້ວກໍຕັ້ງແຕ່ເອົາລູກມາລ້ຽງນີ້ບໍ່ໄດ້ຖ່າຍຄລິບເລີຍທຸກຄົນເນາະ, ເພາະວ່າຈະຫຍຸ້ງຢູ່ກັບລູກແດ່ ແລ້ວກະເພາະວ່າເປັນແມ່ໃໝ່ເດ້ເນາະ, ແມ່ລ້ຽງລູກໃໝ່ຫັ້ນນະ, ກໍເລີຍວ່າບໍ່ຄ່ອຍຈະມີເວລາປານໃດທຸກຄົນເນາະ. ແລ້ວກໍເຮັດວຽກປະຈຳແດ່ຫັ້ນນະ. ທຸກໆມື້ແມ່ນຈະແມ່ນເອື້ອຍຂອງຕິ່ງເນາະ ຢູ່ເຮືອນເອົາໃຫ້, ແລ້ວກະຕິ່ງກໍຈະໄປເຮັດງານເນາະ, ຈະໄປທຳງານຕໍ່ຫັ້ນນະ. ເມືອແຕ່ເຊົ້າແລ້ວກໍຄ່ຳແລ້ວຈຶ່ງມາຫາລູກຫັ້ນນະທຸກຄົນເນາະ, ແຕ່ວ່າຈະເຫັນໜ້າລູກແຕ່ຕອນຄ່ຳກັບຕອນເຊົ້າຊື່ໆເນາະ. ຫຼັງຈາກທີ່ຕິ່ງເກັບເອົາ ຮັບປາກເອົານະທຸກຄົນ, ຮັບປາກເອົາໄດ້ເດືອນໜຶ່ງ ແລ້ວເດືອນທີ 2 ຕິ່ງກໍມີເລີຍທຸກຄົນເນາະ, ມີເລີຍ. ເຊິ່ງປັດຈຸບັນນີ້ຕິ່ງກໍຖືພາຢູ່ທຸກຄົນເນາະ, ຖືພາໄດ້ 3 ເດືອນແລ້ວທຸກຄົນເນາະ, ຖືພາໄດ້ 3 ເດືອນ, ແຕ່ວ່າບໍ່ຮູ້ວ່າຜູ້ຢູ່ໃນທ້ອງນີ້ຈະໄດ້ເປັນເພດຍິງ ຫຼືວ່າເພດຊາຍເນາະທຸກຄົນເນາະ, ຍັງລຸ້ນກັນຢູ່ເນາະທຸກຄົນເນາະ. ກໍມີ FC ເນາະ, ມີ FC ເພິ່ນເປັນໝູ່ຕິ່ງຢູ່ທາງເຟສບຸກເນາະ, ເພິ່ນກໍໄດ້ອັນສົ່ງຂໍ້ຄວາມເຂົ້າມາຫາວ່າ ຕອນນີ້ຫັ້ນລູກສາວແຂງແຮງບໍ່ຫັ້ນນະເນາະ, ຫັ້ນບໍ່ເຫັນອັດຄລິບເລີຍຫັ້ນນະ, ຫຍຸ້ງກັບການລ້ຽງລູກບໍ່ທຸກຄົນ. ເຊິ່ງເປັນພໍ່ໃໝ່ແມ່ໃໝ່ຫັ້ນນະທຸກຄົນເນາະ, ກໍຈະຕື່ນເຕັ້ນແດ່ໜ້ອຍໜຶ່ງເນາະທຸກຄົນເນາະ. ກໍລູກກໍຟັງຄວາມຫຼາຍ, ລູກກໍຄ້ຳຮູ້ເນາະ, ກໍໄດ້ຫຼັບໄດ້ນອນເນາະ, ກໍບໍ່ໄດ້ແບບວ່າງໍແງຫັ້ນນະທຸກຄົນເນາະ, ລ້ຽງງ່າຍ. ແລ້ວກະເຊິ່ງສາເຫດນີ້ແຫຼະທີ່ວ່າຕິ່ງຈະບໍ່ໄດ້ໄປຫານ້ອງໄຊເນາະທຸກຄົນເນາະ. ຕອນທຳອິດກໍວາງແຜນວ່າຈະໄປເນາະ, ເຊິ່ງຕິ່ງຈະຊວນຢູທູບເບີສາຍບຸນຄົນໜຶ່ງເນາະໄປດ້ວຍກັນ, ແຕ່ວ່າເປັນອ້າຍທຸກຄົນເນາະ, ເປັນອ້າຍທີ່ວ່າເພິ່ນນຳພາຕິ່ງເຮັດຢູທູບຄັ້ງທຳອິດຫັ້ນແຫຼະທຸກຄົນ, ອາດຈະມີຄົນຮູ້ເນາະ, ກໍຄືຄູຄິວຫັ້ນນະ. ແລ້ວວ່າຈະໄປ ແຕ່ວ່າສຸດທ້າຍມາເປັນແບບນີ້ກ່ອນທຸກຄົນເນາະ, ກໍເລີຍວ່າບໍ່ໄດ້ໄປຫານ້ອງໄຊ, ກໍມີແຕ່ວ່າຈະເອົາຂອງຂວັນໃຫ້ນ້ອງເນາະ ມື້ຂຶ້ນເຮືອນໃໝ່ທຸກຄົນເນາະ. ແຕ່ກໍໃກ້ໆຈະມາຮອດແລ້ວຫັ້ນທຸກຄົນເນາະ, ກໍເຊິ່ງຄລິບນີ້ກໍປະມານນີ້ແຫຼະ. ກໍສາເຫດທີ່ວ່າບໍ່ໄດ້ໄປເນາະ ເພາະວ່າກໍໄດ້ເວົ້າຫຼາຍຄລິບວ່າຈະໄປ, ແຕ່ວ່າ ໄດ້ເອົາລູກມາລ້ຽງກ່ອນເນາະທຸກຄົນເນາະ. ມັນເກີດແບບນີ້ກ່ອນຫັ້ນນະ ກໍເລີຍວ່າບໍ່ໄດ້ໄປ. ແລ້ວກໍຂອບໃຈໝົດທຸກຄົນເນາະ ຂອບໃຈ FC ໝົດທຸກຄົນທີ່ວ່າທັກທາຍເຂົ້າມາຖາມເນາະວ່າມີອາການແພ້ທ້ອງບໍ່ຫັ້ນນະ. ເຊິ່ງຕິ່ງຫັ້ນບໍ່ແພ້ທ້ອງເລີຍທຸກຄົນເນາະ ເປັນແມ່ມານມືໃໝ່ທີ່ວ່າ ແລ້ວກໍເປັນແມ່ລູກອ່ອນມືໃໝ່ທີ່ວ່າປົກກະຕິດີທຸກຄົນເນາະ ເຮັດວຽກປົກກະຕິດີ ແລ້ວກໍກິນອາຫານກໍປົກກະຕິ ບໍ່ແພ້ຫຍັງສັກຢ່າງຫັ້ນນະ. ເຊິ່ງບາງຄົນກໍອາດຈະວ່າ ຫາກະເຫັນຖືພາເນາະ ແຕ່ວ່າເປັນຫຍັງເກີດລູກແລ້ວເນາະ. ຄວາມຈິງບໍ່ແມ່ນລູກທີ່ຕິ່ງເກີດເອງເນາະ ເປັນຄົນອື່ນເກີດໃຫ້ຫັ້ນນະ. ແລ້ວກະເຊິ່ງຕິ່ງກໍເລີຍວ່າໄດ້ຮັບປາກເອົາແລ້ວເນາະ ເຖິງວ່າຈະມີກໍຍັງລ້ຽງຢູ່ເນາະ ລ້ຽງລູກຄົນອື່ນເນາະ ໃຫ້ ເພາະວ່າລູກສາວເນາະ ໄດ້ມາຄ້ຳມາຄູນເຮົາແລ້ວເນາະທຸກຄົນເນາະ. ອາດຈະຫຍຸ້ງໆໜຶ່ງເນາະທຸກຄົນເນາະ ຊ່ວງນີ້ອາດຈະອັດຄລິບ ອາດຈະລົງຄລິບບໍ່ຕົງມື້ບໍ່ຕົງວັນເນາະທຸກຄົນເນາະ ອາດຈະຂ້າມໄປແດ່ໜ້ອຍໜຶ່ງຫັ້ນນະເນາະ ດົນໆກໍອາດຈະເຫັນໜ້ອຍໜຶ່ງເນາະທຸກຄົນເນາະ. ຖ້າຫາກວ່າ FC ທ່ານໃດເນາະ ຢາກເຫັນໜ້າລູກສາວຜູ້ທີ່ຕິ່ງເອົາມາລ້ຽງເນາະ ຄອມເມັນຂຶ້ນຫຼາຍໆເນາະ ແລ້ວຕິ່ງຈະເອົາມາໃຫ້ເບິ່ງເນາະທຸກຄົນເນາະ. ເຊິ່ງຜູ້ຖືພາຢູ່ປັດຈຸບັນກໍລຸ້ນຢູ່ເນາະວ່າຈະເປັນຜູ້ຍິງຫຼືຜູ້ຊາຍ ອີກເດືອນໜຶ່ງເນາະທຸກຄົນເນາະ ເຂົ້າເດືອນທີ 4 ກໍຈະຮູ້ແລ້ວເນາະວ່າເປັນເພດຍິງຫຼືເພດຊາຍທຸກຄົນເນາະ. ເປັນພໍ່ແມ່ມືໃໝ່ແບບວ່າຕື່ນເຕັ້ນແຮງເນາະທຸກຄົນເນາະ. ຊຸມື້ນີ້ກໍຫາເງິນຊື້ນົມຊື້ເພີດໃຫ້ລູກເນາະທຸກຄົນເນາະ ເຊິ່ງວ່າລູກສາວຜູ້ຈະເອົາມາລ້ຽງແມ່ນກິນນົມຊົງເລີຍທຸກຄົນເນາະ. ແລ້ວກໍຜູ້ຢູ່ໃນທ້ອງນີ້ກໍອາດຈະໄດ້ກິນນົມແມ່ເນາະ ເພາະວ່າເກີດເອງເນາະທຸກຄົນເນາະ. ແລ້ວກໍເຊິ່ງນ້ອງຊາຍກໍອາດຈະຜິດຫວັງແດ່ໜ້ອຍໜຶ່ງເນາະ ທີ່ວ່າຕິ່ງບໍ່ໄດ້ໄປຮອດ ບໍ່ໄດ້ໄປຫາທຸກຄົນເນາະ. ເຊິ່ງຕິ່ງກໍຍັງຮັກ ກໍຍັງແພງນ້ອງຊາຍຄືເກົ່າເນາະທຸກຄົນເນາະ ຮັກແພງຄືນ້ອງສາວ ແລ້ວກໍນັບຖືນ້ອງຄືກັນເນາະທຸກຄົນເນາະ ນັບຖືເປັນນ້ອງສາວຄົນໜຶ່ງຫັ້ນນະ. ເຖິງວ່າຈະຢູ່ໄກ ແຕ່ກໍຄອຍຫ່ວງໃຍ ແລ້ວກະຄອຍຕິດຕາມເນາະ ເບິ່ງຢູທູບເບີທາງພາກໃຕ້ເພິ່ນໄດ້ຖ່າຍຄລິບລົງເນາະ. ເຊິ່ງເຮືອນນ້ອງກໍງາມ ງາມອີ່ຫຼີທຸກຄົນເນາະ ງາມ. ເຊິ່ງຄວາມຄິດຂອງຕິ່ງນະ ຕອນທຳອິດວ່າຈະໄປເນາະ ໄປຖ່າຍຄລິບນຳນ້ອງ ແລ້ວກະໄປແຕ່ງອາຫານນຳນ້ອງຫັ້ນນະທຸກຄົນເນາະ ໄປແຕ່ງອາຫານ ແລ້ວກະຈະກອດນ້ອງຫັ້ນນະທຸກຄົນເນາະ. ແຕ່ວ່າໄດ້ກອດທາງໄກແລ້ວ ບໍ່ໄດ້ໄປແລ້ວທຸກຄົນເນາະ. ແລ້ວກໍເຊິ່ງຄລິບນີ້ເນາະ ຕິ່ງກໍຂໍຝາກທຸກຄົນເນາະ ກົດໄລກົດແຊ ຝາກເປັນກຳລັງໃຈໃຫ້ຕິ່ງແດ່ທຸກຄົນເນາະ. ແລ້ວກໍຖ້າຫາກວ່າ FC ທ່ານໃດຢາກເບິ່ງໜ້າລູກສາວຂອງຕິ່ງເນາະ ສາມາດເມັ້ນເຂົ້າມາໄດ້ ແລ້ວກໍດຽວຈະມາເບິ່ງກັນວ່າໜ້າຕາຄືໃຜທຸກຄົນເນາະ. ເຊິ່ງຄລິບນີ້ຕິ່ງກໍຈະຂໍໂຕລາໄປກ່ອນເນາະ ເອົາໄວ້ພົບກັນໃນຄລິບໜ້າເດີ ກາບສະບາຍດີ.